ສະບາຍດີ ສະບາຍດີທຸກຄົນ. ມື້ນີ້ສາວລາວພາລູກໆຈະໄປຊື້ເຄື່ອງນຸ່ງ ຈະໄປເລາະຫ້າງ. ມາເດີ້ ຖ້າຜູ້ໃດວ່າງຕາມສາວລາວມາ. ມື້ນີ້ກໍອາກາດດີດີທຸກຄົນ ເໝາະແກ່ການເລາະ ກໍເລີຍພາລູກສາວລູກຊາຍອອກມາເລາະຊື້ເຄື່ອງນຸ່ງ. ລູກຊາຍເພິ່ນຮຽນໜັງສືໄດ້ high honor ແລ້ວກໍເລີຍພາເພິ່ນອອກມາເລາະຊື້ເຄື່ອງນຸ່ງເປັນຂອງຂວັນໃຫ້ເພິ່ນ ເປັນລາງວັນໃຫ້ເພິ່ນເນາະ. ລູກຊາຍສອງຄົນເພິ່ນວ່າ ມາມີ ຂ້ອຍຢາກໄດ້ເຄື່ອງ ກໍເລີຍໂອເຄ ມາມີພາໄປຊື້ໃຫ້ເດ້ ຊື້ໃຫ້ເພິ່ນ ໃຫ້ເພິ່ນມີກຳລັງໃຈຮຽນໜັງສືເນາະ. ກຳລັງພາກັນຂັບລົດເລາະຊອກຫາໝ່ອງຈອດລົດ. Right? Yep. Yeah, yeah, yeah. Oh, over there. Oh my God. I'll sit over there. Huh? I'll sit over there. We're closer. Over there, there's a door. ເອີ ນີ້ແຫຼະ ຈອດນີ້ແຫຼະ. Oh, I thought the door's over there. And there's another door. This is the Macy's. The other one's the mall. No, this is Bob's house. That's the Macy's. This is Bob's house. Here we go. The Macy's. ມາ mall ມາ shopping mall ມາເລາະຊື້ເຄື່ອງ. ມາເລາະເບິ່ງເກີບໃຫ້ພໍ່ໃຫຍ່ກ່ອນ ເພິ່ນວ່າເພິ່ນຢາກໄດ້ເກີບໃຫ້ພໍ່ໃຫຍ່ກໍໄດ້. ສາວລາວກໍໄດ້ເອົາສຽງລົງບາງຕອນເນາະ ເພາະວ່າທາງໃນຮ້ານເຂົາເຈົ້າເປີດເພງທຸກຄົນ. ໄອ້ທອມໄອ້ທິມກໍຊ່ອຍພໍ່ຊອກເບິ່ງເກີບໃຫ້ພໍ່ ກໍບໍ່ຮູ້ວ່າຊິເອົາແນວໃດເນາະ ເພິ່ນຢາກໃສ່ ໄດ້ເກີບໃສ່ໄປປາຕີ້ວ່າຊັ້ນ ໃສ່ໄປງານ. ເພິ່ນເລືອກໄດ້ສອງຄູ່ ກໍເລີຍໄປຫາອັນນັ້ນນະ ພະນັກງານເອົາໃຫ້ຊາຍເພິ່ນເນາະ. ໄດ້ແລ້ວ ມາເບິ່ງເນາະວ່າເພິ່ນຈະໃສ່ໄດ້ບໍ່. ສ່ວນຫຼາຍເພິ່ນຊື້ໄປ ເພິ່ນຊື້ໄປໃສ່ໄດ້ສອງສາມເທື່ອແລ້ວກໍບໍ່ໃສ່ ເພິ່ນວ່າເຈັບຕີນວ່າຊີ້ເດ້. ຕີນເພິ່ນມັນອັນນັ້ນ ຂ້າງຂ້າງເພິ່ນມັນເຫວີເນາະ. ຄູ່ມັກຫັ້ນ ສ່ວນຫຼາຍຫັ້ນເປັນແບບອັນນັ້ນ ມັນຈ່ອຍຫັ້ນນະ ເພິ່ນຕ້ອງໄດ້ຊື້ໂຕວາຍ ໂຕເຫວີ ເຫວີຂ້າງ. ເຄື່ອງນຸ່ງຂອງພໍ່ໃຫຍ່ຈະເລາະຊື້ຍາກໜ້ອຍໜຶ່ງເນາະ ເພາະວ່າເພິ່ນນັ້ນເປັນຄົນແບບອັນນັ້ນ ບໍ່ສູງຫັ້ນນະ. ຄັນແມ່ນເຄື່ອງໂຕໃດເພິ່ນມັກຫັ້ນນະ ມັນຈະຍາວກວ່າເພິ່ນ. ສ່ວນຫຼາຍໂສ້ງຫັ້ນຕ້ອງໄດ້ຊື້ ແຕ່ລະຫືນຫັ້ນຕ້ອງໄດ້ໄປຕັດ. ເສື້ອຫັ້ນຄືກັນ ມັນຈະກາຍແອວຫັ້ນນະ ຄົນເຕ້ຍ. ສາວລາວກໍປະໃຫ້ພໍ່ລູກເພິ່ນຊອກເກີບກັນເອງເນາະ ສາວລາວກໍແອບມາຊອກເບິ່ງກະເປົາສາວລາວ. ຄິດຢາກໄດ້ກະເປົາອັນນ່າ ໃສ່ໄປປາຕີ້ເນາະ ກະເປົານ້ອຍ ໂຕອັນ cross body ຫັ້ນນະ. ສ່ວນຫຼາຍກະເປົາຂອງສາວລາວຫັ້ນມີແຕ່ໜ່ວຍໃຫຍ່ໆເນາະ ຢາກໄດ້ໜ່ວຍນ້ອຍໆໃສ່ໄປປາຕີ້ ກະປອກກະປິກກະປຸກ. ຕອນນີ້ກະເປົາເປັດ ເຫັນເປັນຈັ່ງຊີ້ລາຄາເພິ່ນກະແຮງຢູ່ໃດ໋ທຸກຄົນ ບໍ່ຊື້ດອກ ແພງໂພດໂຕນີ້. ກໍມີແຕ່ໜ່ວຍງາມໆເນາະທຸກຄົນເນາະ. ໂຕນີ້ກໍເປັດເປັນລາຍ ສີແຈ້ງດີເນາະ ລາຍບ່າໂຕນີ້. ສາວລາວຢາກໄດ້ກະເປົາໄປປາຕີ້ໄປງານ ໂຕ cross body. ອັນນີ້ກໍງາມເນາະທຸກຄົນເນາະ so cute ດີ. ໂຕນີ້ກໍງາມ. ຕັດສິນໃຈບໍ່ຖືກເນາະວ່າຊິເອົາໂຕໃດ ມີແຕ່ໂຕງາມໆ. ໂຕລາຄາສູງບໍ່ເອົາດອກທຸກຄົນ ມາເອົາໂຕລາຄາ ອ້າວ ໂອເຄນີ້ ມາເອົາໂຕລາຄາຖືກນີ້. ກໍມີແຕ່ແບບງາມໆເນາະທຸກຄົນເນາະ. ຕັດສິນໃຈບໍ່ຖືກວ່າຊິເອົາໂຕໃດ ຢາກໄດ້ຈັກໜ່ວຍໜຶ່ງເນາະ ບໍ່ຊື້ຫຼາຍດອກ ແພງເງິນໄວ້. ມີແຕ່ໂຕງາມໆ. ເບື້ອງນີ້ກໍມີຫຼາຍສະໄຕເຕີບ ຫຼາຍແບບ. ໄດ້ກະເປົາແລ້ວ ບັດນີ້ສາວລາວກໍຊິມາເລາະຊື້ອັນນ່າ ຊຸດນອນວ່າຊັ້ນເດ. ຊຸດນອນນີ້ກໍຫຼາຍໆ ລາຍກໍເປັນຕາຮັກເນາະ. ເລາະໄປເລື້ອຍໆ ສາວລາວຢາກໄດ້ໂສ້ງແດ່ ໂສ້ງນຸ່ງໄປເຮັດວຽກເນາະ. ໂຮງງານສາວລາວນີ້ຕ້ອງໄດ້ຊອກຊື້ໂສ້ງແບບວ່າຫົວຮູດ ຫຼືວ່າໂສ້ງບໍ່ມີເຫຼັກ. ໄປວຽກນີ້ບໍ່ໄດ້ນຸ່ງເຄື່ອງງາມເດີທຸກຄົນເອີຍ ໂຮງງານສາວລາວນະ. ເສື້ອກໍບໍ່ໃຫ້ມີເຫຼັກ ໂສ້ງກໍບໍ່ໃຫ້ມີເຫຼັກ ເສື້ອຊ້ອນກໍຕ້ອງໄດ້ນຸ່ງອັນນ່າ ເສື້ອຊ້ອນອັນເອັກເຊີໄຊນະ ແບບບໍ່ມີເຫຼັກ ບໍ່ມີຫຍັງຫັ້ນນະ. ໂສ້ງມີຊິບເຫຼັກກໍບໍ່ໄດ້ ຕ້ອງໄດ້ມີແຕ່ໂສ້ງແບບຫົວຮູດຢ່າງດຽວ. ຕ້ອງໄດ້ນຸ່ງໂສ້ງແບບນີ້ ໂສ້ງວອມ ໂສ້ງຫົວຍືດ. ແມ່ກັບພໍ່ກໍເລາະຊື້ເຄື່ອງໄດ້ແລ້ວ ມານີ້ກໍມາເລາະຊື້ເຄື່ອງໃຫ້ເດັກໆເນາະ. ເລາະຊື້ເຄື່ອງໃຫ້ອ້າຍແຝດ ອ້າຍທອມ ອ້າຍທີມ ຈັກເພິ່ນຢາກໄດ້ຫຍັງບຸ. ເລາະສອງສາມຮ້ານຜ່ານມາແລ້ວ ຍັງບໍ່ໄດ້ແນວຖືກໃຈປານນີ້ທຸກຄົນ. ລູກຊາຍນີ້ເລາະຊື້ເຄື່ອງຍາກຫຼາຍ ຊື້ຍາກຫຼາຍ ເອົາຊຸດນອນໂຕນີ້ໃຫ້ເພິ່ນນະ. ນີ້ອ້າຍທີມ ອ້າຍທອມ ເອົາແມ ໄດ້ທັງໂສ້ງ ໄດ້ທັງເສື້ອພ້ອມກັນເລີຍນີ້. ສົງໄສເຫັນໂຕຖືກໃຈແລ້ວບໍ່ຈັກ ເພິ່ນຊິລອງແກະໃສ່ເບິ່ງນີ້. ອັນນີ້ທອມมี่ ອັນນີ້ນະ ເພິ່ນເລີ່ມໃຫຍ່ແລ້ວເດ້ ເລີ່ມໃຫຍ່ກໍເລີ່ມຊອກຊື້ເຄື່ອງຍາກ. ຄັນແນວໃດບໍ່ມັກ ຄັນບໍ່ຢາກນຸ່ງ. ໂອ້ ແບບເຈົ້າຊູ້ເນາະ. ພຸ້ນ ລູກຊາຍຂ້ອຍ ບໍ່ທຳມະດາ. ເພິ່ນວ່າມັກແລ້ວທຸກຄົນ ມັກໂຕນີ້ວ່າຊັ້ນເດ. ໂອເຄ ມາມີວ່າມັກກໍເອົາ ເລືອກເອົາຊາຍຖືກໂຕ. ທີມນ້ອຍຫັ້ນຍັງບໍ່ຮູ້ຊິເລືອກຫຍັງ ຍ່າງເລາະໄປເລາະມາຢູ່. ຜູ້ອ້າຍນີ້ໄດ້ແລ້ວ ຜູ້ອ້າຍນີ້ ຜູ້ນ້ອງຫັ້ນຍັງບໍ່ຮູ້. ແຕ່ຫັ້ນສ່ວນຫຼາຍຊື້ຫຍັງໃຫ້ສາວລາວກໍຊື້ໃຫ້ສອງ ໃຫ້ແບບດຽວກັນ ອ້າຍແຝດເນາະ. ຊິເອົາໃຫ້ນ້ອງໂຕໜຶ່ງ ອ້າຍນີ້ມັນໄດ້ແລ້ວ ອ້າຍມັກລະ. ບັດນີ້ນ້ອງມາລອງບັດນີ້ນະ. ນ້ອງຫັ້ນສູງກວ່າອ້າຍ. ອ້າຍທິມມີ່. ລູກຊາຍສອງຄົນກຳລັງເປັນບ່າວນ້ອຍ. ຖ້າໂຊກດີເນາະ ເພິ່ນຮຽນໜັງສືໄດ້ເນາະ ອ້າຍທອມ ອ້າຍທິມ. ແມ່ນີ້ໄດ້ໄປລ້ຽງເຂົ້າຕະຫຼອດແຫຼະ ຮຽນໜັງສືໄດ້ເດ້ ໄດ້ High Honor ຕະຫຼອດ. ອ້າຍແຝດ ອ້າຍແຝດ. ວ່າໂອເຄວ່າຊັ້ນນີ້. ເພິ່ນກໍບໍ່ມັກປານໃດ ອ້າຍນ້ອຍນີ້ ແຕ່ຫັ້ນອ້າຍເອົາ ແລ້ວມາມີກໍຢາກໃຫ້ເພິ່ນເອົາ ຢາກໃຫ້ເພິ່ນນຸ່ງຄູ່ກັນຫັ້ນນະ. ດຽວນີ້ເພິ່ນບໍ່ຢາກນຸ່ງເຄື່ອງຄູ່ກັນແລ້ວໃດ໋ ບໍ່ຢາກນຸ່ງເຄື່ອງຄືກັນ. ອ້າຍມັກໄປສະໄຕແນວໜຶ່ງ ນ້ອງມັກໄປສະໄຕແນວໜຶ່ງ ຫາຂີນແມ່ບໍ່ໄດ້. ນັ້ນ ແຝດບໍ່ຄືກັນເນາະ ອ້າຍທອມ ອ້າຍທິມ. ອ້າຍຫັ້ນນ້ອຍກວ່ານ້ອງ ນ້ອງຫັ້ນສູງກວ່າອ້າຍ. ກໍໂອເຄເດ. ໂອເຄ ບາດນີ້ເຮົາກໍຊື້ເຄື່ອງຄົບໝົດທຸກຄົນແລ້ວເນາະ ໄດ້ຕາມໃຈໝົດທຸກຄົນແລ້ວ. ບາດນີ້ເຮົາກໍຈະພາກັນກັບບ້ານ ກັບບ້ານກ່ອນທຸກຄົນເອີຍ ເລາະໝົດມື້ແລ້ວ. ໂອເຄ ຄລິບນີ້ສາວລາວກໍບໍ່ໄດ້ມີຫຍັງຫຼາຍເນາະ ກໍຖ່າຍຮູບພາບບັນຍາກາດ ພາເດັກໆມາເລາະຊື້ເຄື່ອງໃຫ້ທຸກຄົນໄດ້ເບິ່ງເນາະ. ໂຕນີ້ກໍມໍ່ໃກ້ບ້ານ ຫ້າງໃກ້ບ້ານສາວລາວນີ້ແຫຼະ ຂີ່ລົດມາກໍປະມານ 10 ປາຍນາທີ. ວັນນີ້ສາວລາວກໍຈະພາກັນອອກໄປຈ່າຍເງິນຄ່າພາກຄິງ ຄ່າລົດ. ໂອເຄ ຄລິບນີ້ສາວລາວກໍຈະຈົບພຽງເທົ່ານີ້. ຝາກເພື່ອນໆທຸກຄົນກົດໄລກົດຕິດຕາມຊ່ອງສາວລາວເດີ ໃຫ້ສາວລາວມີກຳລັງໃຈເຮັດຄລິບຕໍ່ໄປ. ສຸດທ້າຍທ້າຍສຸດກໍຂໍໃຫ້ທຸກຄົນຈົ່ງມີຄວາມສຸກ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ພົບກັນໃໝ່ໃນຄລິບໜ້າ ບາຍ. Ooh, it's cold. See, it's good. It's gonna now stay in the big. Yep, let's go. I'm gonna drop it. Oh, me. Angie, what you got? ກັດໂຕໜູຫັ້ນ ໂຕຫຍັງ? ໂຕໜູ ໂຕໜູ ໂຕໜອນ ໂຕໜູ ໂຕໜອນ. ໝູ່ໄດ້ເຄື່ອງໄດ້ເກີບ ເຈົ້າໄດ້ໂຕໜູກັບໂຕໜອນ. Let's go home. ບໍ່ມີໝົດເງິນແລ້ວເດ້ Where you gonna go? ຮະ? ຮະ? Eat. Eat. ແລ້ວ ຊອບປິງ ຫາສ້ອຍຄຳມາຊອບປິງ.